ປັດຈຸບັນນີ້ອາຍຸຈັກປີແລ້ວເອື້ອຍ? ບໍ່ແມ່ນຊິ 40 ແລ້ວບໍ່? 40 ແລ້ວ 40 41 ແລ້ວມັ້ງ. ບໍ່ 40 ຍັງແจ๋ວບໍ່? ເນາະ ບອກເນາະ ເປີດໃຈອີກໃໝ່ ເປີດຈົນພໍ້ເນາະ ວ່າງ່າຍໆ ເປີດຈົນພໍ້ ພໍ້ຄົນທີ່ຖືກໃຈ ພໍ້ຄົນທີ່ໃຈປ້ຳ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວຫຼ້ານ້ອຍອີກແລ້ວທຸກຄົນເອີຍ. ເປີດພາບມາໃນມື້ນີ້ກະເປັນຊ່ວງແລງໆເນາະ ກຳລັງເດີນທາງເຂົ້າໄປຫາຜູ້ສາວໂສດຢູ່ເຊໂນທຸກຄົນ. ຕອນນີ້ກະມາຮອດເຄິ່ງທາງແລ້ວເນາະ ຖະໜົນຫົນທາງຢູ່ທາງພີ້ກະຈະບໍ່ຄ່ອຍດີປານໃດທຸກຄົນເອີຍ. ມື້ນີ້ອາກາດກະຊິຄຶ້ມໆແດ່ເນາະ. ເບິ່ງຄລິບຂອງສາວຫຼ້ານ້ອຍແລ້ວເນາະ ຖ້າເກີດວ່າສົນອົກສົນໃຈຜູ້ສາວໂສດກະແອັດລາຍມາເລີຍທຸກຄົນເດີ. ທຸກຄົນເນາະ ກະມາພົບມາພໍ້ກັນອີກແລ້ວເນາະ ກັບເອື້ອຍເຮົາ ຄົນງານເຮົາທຸກຄົນເນາະ. ໂດຍໆ ສະບາຍດີເອື້ອຍ. ສະບາຍດີ ສະບາຍດີ ສະບາຍດີ. ກະຖືວ່າແຕ່ດົນເນາະ ບໍ່ໄດ້ມາຫາມາເຈີກັນເອື້ອຍເນາະ. ແມ່ນໆ ອໍ ຫຼາຍເດືອນເຕີບເນາະ. ແມ່ນ ກະຍັງບໍ່ພໍ້. ຮະ ແມ່ນວ່າຍັງບໍ່ພໍ້ ເປັນແນວໃດ ເປັນແນວໃດຍັງບໍ່ພໍ້? ຍັງບໍ່ພໍ້ ສົງໄສເອື້ອຍງາມເກີນ. ງາມຈົນບໍ່ກ້າມີ ງາມຈົນບໍ່ກ້າຜູ້ບ່າວເຂົ້າມາຈີບເລີຍ. ກໍຍັງບໍ່ກ້າເຂົ້າມາຈີບ. ໂອ້ ໃນຄົນງາມເຂົາຄິດວ່າ ມີຄົນລົມຫຼາຍຄົນແລ້ວກໍແມ່ນນະ. ຫຼາຍແຫຼະ ຫຼາຍກໍເອື້ອຍເວົ້າແລ້ວ ແຕ່ຢ່າຄຸມ. ໂດຍ ທາງເອື້ອຍແດ່ເນາະ ປັດຈຸບັນນີ້ອາຍຸຈັກປີແລ້ວເອື້ອຍ? ບໍ່ແມ່ນຊິ 40 ແລ້ວບໍ່? 40 ແລ້ວ 40 41 ແລ້ວມັ້ງ ຢ່າງເລີຍເນາະ. ໃກ້ແລ້ວເນາະ ມັນຊິ 10 ປີແລ້ວເນາະ. ນີ້ກໍຊິ 10 ປີແລ້ວນີ້. ໃກ້ແລ້ວ ໃກ້ແລ້ວ ເຖົ້າໄປອີກແລ້ວ. ບໍ່ 40 ຍັງແจ๋ວບໍ່? ເນາະ ເວົ້າຕົງໆ ເຮົາມາຊຸກ່ອນບໍ່ໄດ້ງາມແບບນີ້ເດີ. ແມ່ນຊະບໍ່? ອັນນີ້ຄັນຊິວ່າອາຍຸອາດຈະຂຶ້ນຢູ່ ອ້ວນຂຶ້ນອີກ ແຕ່ວ່າຄວາມງາມນີ້ມັນຕ່າງຢູ່ນັ້ນເນາະ. ມັນອ້ວນຂຶ້ນ ອ້ວນຂຶ້ນ. ມີຄວາມຮັກບໍ່? ບໍ່. ບໍ່ມີບໍ່? ບໍ່. ອ່ະ ເວົ້າຕົງໆ ເປັນໃດ? ອ່ະ ຕົງໆ ນີ້ ຕົງນີ້ ຈັ່ງຫານີ້ ເອົ້າ ໂສດແມ່ນບໍ່? ໂສດ. ງາມທຸກຄົນເນາະ. ໂສດ ແຕ່ຢ່າລືມວ່າລູກຕິດສາມ. ໂສດລູກຕິດ ມີລູກຕິດຢູ່ສາມຄົນເນາະ. ສາມຄົນ. ໂດຍໆ ອ່ະ ຈັ່ງໃດມື້ນີ້ກໍຄືຢາກເປີດໃຈອີກລອບເນາະ. ເປີດໃຈອີກໃໝ່ ເປີດຈົນພໍ້ເນາະ ວ່າງ່າຍໆ ເປີດຈົນພໍ້ ພໍ້ຄົນທີ່ຖືກໃຈ ພໍ້ຄົນທີ່ໃຈປ້ຳ. ໂອ້ ປ້ຳແຕ່ໃຈກໍບໍ່ໄຫວໃດ. ໃຈສະປອດ ເງິນບໍ່ສະປອດ ບໍ່ໄຫວ. ໃຈສະປອດ ເງິນບໍ່ສະປອດກໍມາບໍ່ໄດ້ເນາະ ມັນຍາກເດ້. ເພາະວ່າເພິ່ນວ່າໂຕເນາະ ເຮົາຄືກັນ ບໍ່ມີເງິນກໍຮັກໝູ່ກໍໄປຫາບໍ່ໄດ້. ເປັນຄວາມ ເຮົາຕ້ອງມີຄົບພ້ອມແຫຼະ. ຄືເອື້ອຍນີ້ອາຍຸ 40 ຊິເຂົ້າ ຫຼືວ່າ 41 ເນາະ. ແມ່ນ. ແຕ່ຖ້າເກີດວ່າຢາກລົມນີ້ນະ ຢາກຜູ້ທີ່ເຂົ້າມາລົມເອື້ອຍນະ ຕ້ອງອາຍຸຫຼາຍປານໃດ? ອາຍຸກະໃຫ້ຫຼາຍນີ້ ໃຫ້ຫຼາຍລື່ນຂ້ອຍໄປ. ລື່ນປີສອງປີນີ້ໄດ້ບໍ່? ກະໄດ້ຄືກັນ. ເອົາເປັນວ່າ ຄັນເພິ່ນບໍ່ຕິໄດ້ແຫຼະ. ສັກ 45 ຂຶ້ນໄປເນາະ. ແມ່ນ. ຊິເປັນໜຸ່ມລາວ ໜຸ່ມໄທ ຫຼືໜຸ່ມທາງໃດກໍໄດ້ແມ່ນບໍ່? ໄດ້ ແຕ່ຄືເວົ້າແຫຼະ ບອກກ່ອນໄດ ໋. ໂດຍໆ ປ້ຳແຕ່ໂຕກໍບໍ່ເອົາເດ້. ປ້ຳແຕ່ໂຕກັບຫົວໃຈກໍບໍ່ເອົາ. ເຮົາມີລູກເດ້. ເຮົາມີລູກ ເຮົາມີພາລະ. ທຸກວັນນີ້ເຮົາກໍມີຢູ່ ແບບວ່າຫາຢູ່ຫາກິນເຮົາເອງນີ້ກະ ແຕ່ວ່າຢາກໃຫ້ຄົນມາສົ່ງເສີມເຮົາແດ່ນະ. ໂດຍ ຊັບພອດນຳເນາະ ຊັບພອດນຳ. ເຖິງວ່າບໍ່ຮັບພາລະເຮົາໝົດ ແຕ່ວ່າສົມມຸດວ່າລາຍຈ່າຍເຮົານີ້ເດືອນລະ 15,000 ເນາະ ຊ່ວຍເຮົາສັກ 6-7 ພັນ ຫຼືວ່າ 5-6 ພັນຕໍ່ເດືອນ ເຮົາກໍດີໃຈໄດ໋. ກໍຖືວ່າຊ່ວຍ ບໍ່ຈຳເປັນວ່າໃຫ້ຮັບພາລະນຳເຮົາໝົດດອກ ເຮົາກໍທຳມາຫາກິນຢູ່. ໂດຍໆ ມີອາຊີບຢູ່ ແຕ່ວ່າປ້ຳແຕ່ໃຈ ພັນ 2,000 ຫັ້ນກໍຢາກເມື່ອຍແດ່ໜ້ອຍໜຶ່ງ. ຄິດເຫັນລາຍຈ່າຍເຮົາເນາະ. ເມື່ອຍ ເມື່ອຍແບບໃດ ມັນໄດ້ແຕ່ຄ່າໂທລະສັບ. ບັດພາລະເຮົາພັດຫຼາຍໄດ໋ລະ ແຕ່ລະມື້. ເອົ້າ ລູກສາມຄົນເນາະ ມື້ໜຶ່ງ 60 ພັນ ເດືອນໜຶ່ງກໍລ້ານແປດ ລ້ານແປດເປັນເງິນໄທເທົ່າໃດແຫຼະ? ເກືອບ 3,000 ບາດແຫຼະ. ແມ່ນ. ບໍ່ໄດ້ໄລ່ຄ່າກິນເດ້ຫາ ຈ້າງລູກໄປໂຮງຮຽນຊື່ໆໄດ໋. ມັນແມ່ນວ່າຕໍ່ສາມ ຕໍ່ຄົນເລີຍ. ໂດຍໆ ຄືເອື້ອຍນີ້ອາຍຸ ເອົາຕົງໆ ຄືວ່າ 40 ກ່ອນເນາະ. ແມ່ນ. ຈັ່ງໃດ ຢາກສະຫຼະໂສດເລີຍບໍ່ ຖ້າວ່າມີຜູ້ເຂົ້າມາລົມນີ້? ຄັນມີຊັບພອດແດ່ກໍຢາກສະຫຼະໂລດ. ສະຫຼະເລີຍເນາະ. ແມ່ນ ເພາະ ລ້ວເດ້ ເຮົາກໍໃຫຍ່ແລ້ວ ແລ້ວກໍເຮົາກໍເຂົ້າໄປມາໂຮງຮຽນໄດ້ເອງແລ້ວເດ້. ໂດຍ ແລ້ວໃນການສະຫຼະໂສດນີ້ຈັ່ງໃດ ໄປຢູ່ນຳສາມີໄດ້ບໍ່ນີ້? ກະໄປໆມາໆອາດຊິໄດ້ ເພາະວ່າຊ່ວງນີ້ເຮົາລ້ຽງພໍ່ເຮົາເດ້. ໂອ້ ເພາະວ່າບໍ່ມີຜູ້ລ້ຽງເພິ່ນຢູ່ເຮືອນຫັ້ນນະ. ພີ່ນ້ອງເອີຍ ນ້ອງພີ່ນ້ອງ ເຂົາຢູ່ໄທເບິດ. ໂອ້ ແຕ່ເຂົາກະຄອບຄົວເຂົາຢູ່ພຸ້ນແຫຼະ ເຂົາກໍມາບໍ່ໄດ້ຄືເຮົາ. ເຮົາພັດລູກຍັງຮ່ຳຮຽນຢູ່ພີ້ແຫຼະ ເຮົາຢູ່ນຳເພິ່ນໄດ້. ໂດຍ ແຕ່ເຖົ້າແລ້ວ 70 ປາຍປີແລ້ວເດ້. ໂອ້ ຈ້ະ ເນາະ ແຕ່ວ່າເຮົາໄປມາໄດ້ ວ່າຊັ້ນຊະ ຄິດຮອດໄປໄດ້. ກໍມາຢູ່ໄດ້ ແຕ່ວ່າຢູ່ເປັນປະຈຳນີ້ກໍຍັງບໍ່ທັນວ່າ ເພາະວ່າເຮົາຍັງມີພາລະຢູ່ທາງນີ້. ໂດຍ ແບບຄິດຮອດແຫຼະ ມາຫາ ທ່ຽວຫາແດ່ ເຮົາໄປໄດ້. ໄປໆມາໆໄດ້ເນາະ. ທິດໜຶ່ງບໍ່ ສອງສາມມື້ບໍ່ ແບບນີ້ຫັ້ນນະ ໄດ້ໝົດ. ໂດຍ ແຕ່ວ່າເຮົາກະ ລູກເຮົາກະເລີ່ມໃຫຍ່ແລ້ວ ກະລູກເຮົາແບບນັ້ນ. ໂດຍ ແຕ່ວ່າເຮົາຊິປະໃຫ້ເລີຍນີ້ກະບໍ່ໄດ້. ໂດຍ ເດັກນ້ອຍມັນກະບໍ່ຄືເຮົາຫັ້ນນະ. ແມ່ນໆ ປະສົບການເພິ່ນຍັງບໍ່ຫຼາຍສ່ຳເຮົາເນາະ. ແມ່ນໆ ຄືລູກເອີຍ ມື້ນີ້ເຂົ້າໂຮງຮຽນເບິດທຸກຄົນແມ່ນບໍ່? ແມ່ນ ຢູ່ ມ.ສອງຄົນແລ້ວ ມີແຕ່ຜູ້ນ້ອຍຢູ່ ກະໄປເອງມາເອງ. ກໍເລີ່ມສະບາຍແດ່ ໜ້າຕາເອື້ອຍເລີຍສົດໃສ. ກໍວ່າຢູ່ແຫຼະເນາະ ພໍເນາະ. ເພາະວ່າເຄື່ອງຂອງກໍບໍ່ໄດ້ສັ່ງ ໄດ້ລູກເຮັດໃຫ້. ໂອ້ ກໍເລີຍສົດໃສ. ດີ ລູກຈັດການໃຫ້ເລີຍວ່າດຽວນີ້ນະ. ລູກຈັດການລຽບຮ້ອຍ ເຂົ້ານ້ຳຈ້ຳປາລູກໜຶ່ງ. ດີ ໄດ້ກິນເອງລູກ. ມີແຕ່ເຮັດຢູ່ເຮັດກິນ ເຂົາເຮັດບໍ່ເປັນ. ໂອ້ ເນາະ ບໍ່ຕ້ອງການເປັນດອກເນາະ. ກະເບິ່ງໄປ ກະເລີຍສົດໃສ ບໍ່ແມ່ນວ່າສົດໃສໄດ້ຜູ້ບ່າວໃດ ສົດໃສວ່າມັນສະບາຍຂຶ້ນ. ນີ້ແຫຼະເນາະ ຈັ່ງໃດ ເລື່ອງວ່າຈັ່ງໃດເນາະ ຜົນຕອບແທນຂອງລູກເນາະ. ເຮົາລ້ຽງເພິ່ນໃຫຍ່ ກະສົມເຮົາລ້ຽງທຸກລ້ຽງຍາກ ຄືນ້ອງນຸ່ງເຫັນຫັ້ນແຫຼະ ກາຍມາຄວາມທຸກ ລົດຖີບຂີ່ກໍບໍ່ມີເນາະ ກະໄດ້ຜູ້ເພິ່ນໃຈດີແຫຼະ ຊື້ໃຫ້ ບໍ່ໄດ້ໄປ ເຮົາກະໃຫຍ່ມາເຕີບໜຶ່ງ. ໂດຍ ປັດຈຸບັນນີ້ທາງເອື້ອຍກະຍັງເປີດຮ້ານເສີມສວຍຄືເກົ່າເນາະ? ຄືເກົ່າ. ລູກຄ້າຫຼາຍບໍ່ແຕ່ລະມື້? ກະຊ່ວງນີ້ກະຊິໄດ້ແດ່ ຊ່ວງທີ່ຜ່ານມາກະໝົດທຶນ. ມັນເປັນບາງຊ່ວງບໍ່? ເປັນບາງຊ່ວງ. ບາງຊ່ວງເຮົາກໍກິນທຶນເກົ່າໄວ້ກ່ອນ. ບໍ່? ກິນໄປກິນມາກໍເບິດ ກໍບໍ່ເປັນຫຍັງ ຫາໃໝ່. ໂດຍ. ສະບາຍດີແມ່ເດ້ ລູກສາວຫຼ້ານີ້. ສະບາຍດີ. ໂອ້ຍ ງາມຄືແມ່ແທ້ ລູກສາວຫຼ້າກະ. ແຕ່ຫຸ່ນດີກວ່າແມ່. ເວົ້າແລ້ວ ກິນເຂົ້າສາມຄຳໃຫຍ່. ເນາະ ຄຳດຽວກໍໃຫຍ່ແລ້ວ. ແມ່ ຄືລູກຫຼານເປັນລູກສາວເນາະ. ແມ່ນ. ອີກສອງຄົນເດ້ຊະ? ອີກສອງຄົນແຫຼະ ຊາຍໜຶ່ງ ຍິງໜຶ່ງ. ໂອ້ ກະຊາຍໜຶ່ງ ແລະ ຍິງສອງເນາະ. ຊາຍໜຶ່ງ ຍິງສອງ. ແມ່ນ. ມີອ້າຍເນາະ? ມີອ້າຍ ອ້າຍກົບ. ຄືແບບນີ້ ເວລາເພິ່ນເປີດໃຈຕອນນັ້ນນີ້ ມີຄົນຄຸຍແລ້ວເລີຍ. ແມ່ນ. ເສຍເຈົ້າ. ແຕ່ຕົວນີ້ເລີຍ ບໍ່ໄດ້ລົມກັນແລ້ວຕົວນີ້ນະ. ບໍ່ໄດ້ລົມແລ້ວ ຕອນນັ້ນ ໂອ້ ເພິ່ນຄຸຍປີໜຶ່ງພຸ້ນໃດ໋. ໂອ້ ຄົບກັນດົນອີ່ຫຼີຊະເນາະ. ເພິ່ນກະດີຢູ່ ດີໝົດວ່າ ຄືວ່າແຫຼະ ຄົນດີກະບໍ່ອຶດ ເພິ່ນກະລົມຫຼາຍຄົນເນາະ ກະເພິ່ນກະເລືອກຫັ້ນແຫຼະ. ໂອ້ ແຕ່ເພິ່ນກະບໍ່ເຄີຍໃຫ້ເຮົາເສຍເວລາ ກະຍອມຮັບເພິ່ນຢູ່ ແຕ່ເຮົາກະເລີຍຢຸດເນາະ ຢຸດລົມກັບເພິ່ນ ຍ້ອນວ່າເພິ່ນໃຫ້ເສຍເວລາເຮົາ ເຮົາກະຢຸດລົມນຳເພິ່ນເດ້ ເຮົາກະບໍ່ໄດ້ຖ່າຍ. ແຕ່ມາຊ່ວງໜຶ່ງແຫຼະ ເລີກລົມເລີກຄຸຍແຫຼະ ເຮົາກະມາເລີ່ມຖ່າຍໃໝ່. ໂດຍ ຄືວ່າເລີກລາກັນເອື້ອຍ? ກະຄືວ່າແລ້ວ ເພິ່ນກະແບບ ຄວາມໝາຍກະແບບ ເຮົາກະຍັງບໍ່ໄດ້ມີຫຍັງເປັນຊິ້ນເປັນອັນເນາະ ຄວາມໝາຍຫັ້ນນະ ແຕ່ວ່າເພິ່ນກະໃຫ້ຢູ່ ຊ່ວງເວລາທີ່ລົມກະໃຫ້ສ່ຳເພິ່ນໃຫ້ ຄື ໂດຍ 5 6 7 ພັນ ແຕ່ວ່າເພິ່ນກະລົມຫຼາຍຄົນແຫຼະ ເຮົາກະວ່າໃຫ້ເລືອກເອົາ ແລ້ວແຕ່ ເຮົາກະວ່າ ກະບໍ່ໄດ້ຜິດບໍ່ໄດ້ຫຍັງ. ເພິ່ນມີທາງເລືອກ. ແມ່ນ ເພິ່ນມີທາງເລືອກ. ແບບເພິ່ນລົມຫຼາຍຄົນນີ້ ແມ່ນ ເພິ່ນບອກທາງພີ່ນຳເນາະ. ແມ່ນ. ໂອ້ ແຕ່ວ່າເພິ່ນກະບໍ່ໄດ້ປະບໍ່ຖິ້ມ ເພິ່ນກະຊ່ວຍເຫຼືອເຮົາຢູ່ເນາະ. ແລ້ວພໍເຖິງອັນ 1 ປີ ຄົບ 1 ປີແລ້ວ ແລ້ວກະຄືຢຸດການຊ່ວຍເຫຼືອ. ເພິ່ນອາດຈະໄປຊ່ວຍ ແມ່ນ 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 ແຕ່ເຮົາກໍຮູ້ແລ້ວເນາະ. ການທີ່ເຮົາລົມເຮົາກໍຮູ້ແລ້ວ. ໂດຍ ລົມກັນໄດ້ 1 ປີ ບໍ່ໄດ້ຄິດຄຸຍເລື່ອງແບບມາໝັ້ນມາຂໍກັນດ້ວຍບໍ່ ທັງສອງ? ມັນ ແຕ່ເຮົາຖາມວ່າ ເຈົ້າຊິມາໝັ້ນ ເຈົ້າຊິໃຫ້ຄ່າສິນສອດເຮົາເທົ່າໃດ? ທີ່ວ່າເຈົ້າໃຫ້ໄດ້ ເຮົາບໍ່ໄດ້ເວົ້າວ່າເອົາເທົ່ານັ້ນເທົ່ານີ້. ເຮົາບໍ່ໄດ້ຮຽກຮ້ອງເນາະ. ແລ້ວເພິ່ນ ລາວພັດເວົ້າວ່າ ໃຫ້ບ້ານນີ້ເທົ່າໃດກໍໃຫ້ ແຕ່ເຈົ້ານີ້ຂ້ອຍບໍ່ໃຫ້. ເອົາເລີຍ. ແລ້ວເຈົ້າຊິເອົາຕິນີ້ ເອື້ອຍຍັງຂີ່ລົດອີຮ້າງຢູ່. ເອົາ ສົມມຸດວ່າເອື້ອຍຊິຮັບປາກແນວໃດລະ ເອື້ອຍກໍວ່າ ກໍແລ້ວແຕ່ອ້າຍ ກໍຊັ້ນກໍແລ້ວແຕ່ເຮົາວ່າ ເພາະເນາະ ແມ່ຍິງເຮົາ ເຮົາກໍຍັງມີຕົ້ນທຶນຊີວິດແມ່ນບໍ່? ແມ່ນເລີຍ. ຢ່າງໜ້ອຍ ເອົາ ລົດຄັນໜຶ່ງທີ່ວ່າເຮົາໄດ້ເປັນຂອງເພິ່ນຊື້ໃຫ້. ເຮົາກໍຍັງດີໃຈເນາະ. ໂດຍ ແມ່ນ. ນີ້ເຮົາບໍ່ໄດ້ໄດ້ອີ່ຫຍັງ ແລ້ວເຮົາຖາມວ່າ ແລ້ວຊິມາຂໍ ແລ້ວຊິໃຫ້ຄ່າສິນສອດເຮົາເທົ່າໃດ? ເຮົາບໍ່ໄດ້ຖາມ ແຕ່ວ່າເຈົ້າໃຫ້ໄດ້ສ່ຳໃດ? ຄັນວ່າພໍໂອເຄໄປມາ ເຮົາກໍໂອເຄ ເຮົາຊິວ່າ ເອົາໃຫ້ຄືໃຫ້ເພິ່ນເວົ້າຕາມທີ່ໄດ້ເນາະ. ບັດນີ້ວ່າໝູ່ເພິ່ນເວົ້າວ່າ ບ້ານນີ້ເທົ່າໃດກໍເສຍ ແຕ່ວ່າເຈົ້ານີ້ຂ້ອຍບໍ່ເວົ້າເຖິງ ເຂົາວ່າ ອ້າວ ທີ່ຜ່ານມາເຮົາກໍບໍ່ໄດ້ໄດ້ອີ່ຫຍັງ ອັນ ລົດຈັກຄັນໜຶ່ງເຮົາກໍບໍ່ໄດ້ໄດ້ ເຮົາເວົ້າ ເຮົາກໍເວົ້າຕົງແບບນີ້ແຫຼະເນາະ ກໍບໍ່ໃຫ້ຮ້າຍໃຫ້ຄຽດເຮົາວ່າ. ເຮົາຢາກເສຍໃຫ້ເຮົາ. ຖືວ່າຕອນນັ້ນຖ້າເພິ່ນຕັດສິນໃຈວ່າເອົາ ຕົວນີ້ກໍພ້ອມຄືກັນເນາະ. ພ້ອມ ເຮົາພ້ອມ ເພາະວ່າເຮົາໃຫຍ່ແລ້ວ ແລະ ເຮົາພ້ອມໝ່ອງໃດ ເຮົາພ້ອມໝ່ອງທີ່ວ່າລາວຫັ້ນດູແລເຮົາ ທີ່ລົມກັນມາ ລາວບໍ່ເຄີຍຂາດຕົກບົກຜ່ອງວ່າ ເດືອນ 5000 ຂ້ອຍກໍໃຫ້ເຈົ້າ 5000 ທຸກໆເດືອນຂ້ອຍຕິ່ງໆໃຫ້ເຈົ້າໂລດ. ລາວເປັນຜູ້ໃຫຍ່ພໍ ແລະລາວກໍມີວຽກມີງານເຮັດທີ່ປະຈຳເນາະ. ໂດຍ ເງິນເດືອນລາວຫ້າຫົກໝື່ນ ເຮົາກໍບໍ່ໄດ້ຖາມ ແຕ່ວ່າຂໍແຕ່ວ່າເຈົ້າມີສັດຈາກັບຂ້ອຍ ແລ້ວກໍຊ່ວງກາງເດືອນນີ້ 1500 ຫຼື 2000 ລາວກໍຕິ່ງໃຫ້ໂລດ ແລະສິ້ນເດືອນນີ້ 5000 ລາວກໍຕິ່ງໃຫ້ໂລດ. ໂດຍ ແລະເຮົາກໍດີໃຈຕົງນັ້ນ ແລະເຮົາກໍລົມມາ ເຮົາກໍສັດຊື່ໃດ໋. ໂດຍ ເຮົາກໍບໍ່ລົມໃຜອີກ ເຫັນບໍ່ ອັນຊ່ວງວ່າມາຖ່າຍບໍ່ ບໍ່ ຢຸດກ່ອນຫັ້ນເດ້ ຊ່ວງວ່າແຊວວ່າໄດ້ລະບໍ່ ບໍ່ຍອມຖ່າຍຈັກເທື່ອ. ເຮົາກໍສັດຊື່ຢູ່. ໂດຍ ແຕ່ວ່າມາເຖິງຈຸດໜຶ່ງແລ້ວ ເຮົາຖາມວ່າລົດເຮົາຫັ້ນມີໄດ້ຈັກຄັນ ເຮົາຫັ້ນຍັງບໍ່ມີລົດຈັກ ກໍຍັງ ເຮົາຍັງຂີ່ມໍໄຊອີຮ້າງເຮົາຢູ່ ເຮົາວ່າ. ແຕ່ແມ່ນເຈົ້າມັນມີເງິນເສຍໃຫ້ບ້ານເທົ່ານັ້ນເທົ່ານີ້ ເວົ້າຕົງໆຊະ ເຮົາຄົນເວົ້າຕົງເນາະ. ເຈົ້າໄປຢູ່ນຳບ້ານຊະ ເອົາແມ່ນລະວ່າ. ແມ່ນ. ເຈົ້າໃຫ້ເທົ່າໃດເຂົາກໍໃຫ້ໄດ້ ບັດໃຫ້ເຮົາ ບັດເຈົ້າບໍ່ໃຫ້ຄຳຕອບວ່າໃຫ້ເທົ່າໃດ. ໃຫ້ມາກບໍ່ໄດ້ ເອົາງ່າຍຄືວ່າຕ້ອງໄດ້ໃຫ້ຜູ້ເຮົາຜູ້ເປັນເມຍເນາະ ວ່າງ່າຍໆ ເປັນເມຍເນາະ ບໍ່ໄດ້. ແມ່ນແຫຼະ ເຮົາຢ່າງໜ້ອຍກໍໃຫ້ລາວ ຜູ້ບ່າວມາໄທມາຂໍນີ້ມີຄວາມປ່ຽນແປງໄດ໋ ລົດຈັກລາວຂີ່ຄັນໃໝ່ໄດ໋ ສົມມັນຢູ່ໄດ໋ ລ້ຽງລູກລ້ຽງເຕົ້າ ເຮົາມີຄວາມຈິງໃຈໃຫ້ຢູ່ແລ້ວ. ແຕ່ວ່າເຈົ້າຈິງໃຈກັບເຮົາຮ້ອຍສ່ຳໃດ? ໂດຍ ຖາມເລື່ອງການມາໝັ້ນມາຂໍແດ່ເນາະ ບໍ່ຢາກເສຍໃຫ້ບ້ານໄດ້ ແຕ່ບໍ່ຢາກເສຍ ບໍ່ຢາກເສຍ. ເຄີຍວ່າແລ້ວ ໄປນອນນຳບ້ານ ໄປນອນນຳບ້ານຊະ. ສະແດງວ່າມີຈຸດປ່ຽນບ່ອນນີ້ບໍ່ຈັກເນາະ ຕອນນັ້ນເນາະ. ກໍໝ່ອງນີ້ໂລດແຫຼະ ເນາະ. ຄືອະດີດເພິ່ນເນາະ. ອະດີດ ເພິ່ນເລົ່າອະດີດສູ່ຟັງນະ ສູ່ຟັງພີ່ນ້ອງເອີຍ. ແຕ່ຄືມາປັດຈຸບັນນີ້ຄືເພິ່ນບໍ່ທັນມີໃຜເລີຍທຸກຄົນ. ແມ່ນ. ກໍເລີຍຕ້ອງເອົາມາເປີດໃຫ້ອີກເທື່ອໜຶ່ງນະ ກະຫວັງວ່າຊິໄດ້ພໍ້ຈິງໆຈັງໆແຫຼະທຸກຄົນ ບັດນີ້ເນາະ. ໄດ້ພໍ້ມາໄດ້ທັງນ້ອງທັງອ້າຍໂລດໄດ໋ ບັດນີ້ໄດ໋ ແນະນຳຄັດກອງມາໂລດໄດ໋. ຄືເຈົ້າເປັນຜູ້ງາມແບບຊີ້ນີ້ ຄົນແຖວໃກ້ແຖວຫຍັງບ້ານດຽວກັນນີ້ກໍບໍ່ມີຄົນແຊວຄົນຫຍັງບໍ່? ມີແຊວ ແຕ່ວ່າສ່ວນຫຼາຍແຫຼະ ກໍຄົນມີຄອບຄົວແຫຼະ ເຮົາກໍບໍ່ຢາກປານໃດ. ໂອ້. ເລື່ອງແຊວນີ້ແຊວ ແຕ່ປຽບທຽບວ່າຜູ້ບ່າວຜູ້ແພ້ວນີ້ກະແຊວ ແຕ່ວ່າເຮົາພັດມີພາລະ ເຮົາຕ້ອງການຄົນຊ່ອຍເຫຼືອເຮົາ ຊັບພອດເຮົາ. ໂດຍ. ການຫາເງິນນີ້ເຮົາກໍຫາຢູ່ແລ້ວ. ໂດຍ. ແຕ່ຄັນວ່າໜຸ່ມກໍມີ ໜຸ່ມເຮົາເຈົ້າຂ້ອຍກໍມີຢູ່ ແຕ່ມັນບໍ່ພໍທີ່ວ່າພໍທີ່ມາເຈືອຈູນເຮົາຫັ້ນນະ. ຖາມວ່າເຮົາເຫັນແກ່ເງິນບໍ່? ກໍເຫັນຢູ່ ເພື່ອອະນາຄົດ. ໂດຍ. ຢູ່ໄປເຈັບເປັນເອັນອຸ່ນເດ້. ເຮົາເອົາມາ ເຮົາບໍ່ໄດ້ເອົາໄປໃສດອກ ເພາະວ່າເຮົາກໍມີອາຊີບຂອງເຮົາ. ໂດຍ. ຄືລູກເຮົານັບມື້ໃຫຍ່ເດ້ ເຂົາກໍນັບມື້ໄປຫາເງິນຫາຄຳເອງເຂົາ. ແມ່ນ. ແລະສອງເຖົ້າເຮົາເດ້. ແມ່ນ ອະນາຄົດເຮົາເຂົ້າມາເນາະ. ເຮົາຕ້ອງຄິດແບບນັ້ນໃດ໋. ການເຮົາຊິສ້າງຄອບຄົວ ບໍ່ແມ່ນວ່າເຮົາຊິເອົາເພື່ອຢູ່ໄປວັນໆ ເອົາບໍ່ດີແລ້ວກໍເລີກປະ ມັນບໍ່ໄດ້ງ່າຍປານນັ້ນ. ແມ່ນໆ. ບໍ່ແມ່ນຜົວງົວເມຍຄວາຍເນາະ. ໂດຍ. ຈະສ້າງຄອບຄົວກໍຕ້ອງຕັດສິນໃຈຄັກ ແນ່ເນາະ. ແມ່ນ ເຮົາກໍເຖົ້າແລ້ວ ບໍ່ແມ່ນວ່າຍັງໄວລຸ້ນຢູ່. ບໍ່ແມ່ນຊິເອົາທ່ຽວເອົາທ່ຽວປະນີ້ ບໍ່ແມ່ນເດ້ເນາະ. ມັນບໍ່ແມ່ນ ຫຼາຍເດ້. ຄືໝູ່ເວົ້າ ໂອ້ຍ ລອງໄປໂລດແຫຼະ ບໍ່ຖືກໃຈກັບ ເຮົາກໍບໍ່ແມ່ນຄົນປະເພດນັ້ນ. ຄົນເຮົາບາຍຫົວບາຍຕີນຈຶ່ງໄດ້ເງິນຫັ້ນນະ. ແບບອາຊີບເຮົາມີແບບນີ້ຢູ່ແລ້ວ. ເລື່ອງມ່ວນເຮົາກໍມ່ວນຕາມພາສາເຮົາແຫຼະ ແນວຄົນໂສດເນາະ. ໂດຍ ໂດຍ. ເລື່ອງຄົນໂສດຄົນນັ້ນ ວົງລະວົງວຽນນັ້ນນັ້ນນີ້ກໍມີ ຜູ້ແຊວຜູ້ຫຍັງ ເຮົາກໍເລືອກ ຄືວ່າ ເຮົາຄິດໃສ່ອະນາຄົດເຮົາເນາະ. ແມ່ນ ຄິດໃສ່ອະນາຄົດ. ຄັນວ່າເຫັນຜົວແລ້ວເອົາ ເຫັນເງົາແລ້ວຄຸບແລ້ວບໍ່ອຶດ. ງ່າຍໂພດເນາະ. ແມ່ນ ຫຼາຍ ກໍຫຼາຍຢ່າງຫຍັງ ເຮົາກໍຫາເງິນໄດ້ຢູ່ ສ່ຳໄດ້ສ່ຳກິນຫັ້ນນະ. ແຕ່ເຮົາຄົນຜູ້ດຽວລະພາລະມັນຫຼາຍ ຫຼາຍຄົນໃຊ້ຈ່າຍຍາກ. ຖ້າເກີດວ່າຖ້າຊິມີເຂົ້າມານີ້ກໍເຂົ້າມາແບບເປັນກຳລັງເສີມໃຫ້ເຮົາ. ແມ່ນ ບໍ່ຈຳເປັນຕ້ອງຮັບພາລະເຮົາໝົດ. ແບບເສີມເຂົ້າມາເນາະ. ແມ່ນ ເສີມເຮົາ ເຮົາກໍດີໃຈແລ້ວ. ໂດຍ ເພາະວ່າເຮົາກໍມີໜ້າທີ່ການງານຢູ່. ແມ່ນ ລາຍໄດ້ເຮົາກໍມີຢູ່ເນາະ. ໂດຍ. ເສີມກໍຢາກເສີມ ຂໍກຳລັງເສີມ ເຄິ່ງໆກາງໆ ໄດ້ ເສີມແບບໝິ່ນໂພດກໍຍອມໄດ້. ເສີມ ແປວ່າເດືອນນີ້ສັກ 10 ເນາະ ເອົາມາສັກ 5 ນີ້ບາດເນາະ. ໂອເຄ ໂອເຄເນາະ. ນີ້ກໍ ເສີມສັກ 2000 3000 ນີ້ກໍຢາກລ່ອຍຄືກັນ. ເພາະວ່າເຮົາກໍລົມຫັ້ນນະ ເຮົາກໍລົມກໍຈິງໃຈນຳຄົນຜູ້ນັ້ນຢູ່ແລ້ວ. ໂດຍ. ແມ່ນລະວະ. ຄືວ່າຕອນນັ້ນນີ້ກໍບໍ່ໄດ້ຄົບກັບໃຜເລີຍເນາະ. ໂອ້ຍ ເຮົາ ໂອ້ ເຮົາເຊື່ອເລີຍໃດ໋ ເຮົາສ່ຳນັ້ນເຮົາກໍຖືວ່າຊ່ວຍເຫຼືອເຮົາຫຼາຍໃດ໋ ກັບອັນສັດຈະຂອງລາວທີ່ລາວມີຫັ້ນນະ ແຕ່ມັນຜິດແຕ່ຕົງທີ່ວ່າແບບນີ້ແຫຼະ ອະນາຄົດເຮົາຊິແບບໃດຫັ້ນນະ. ການມາບ້ານມາເມືອງເຮົາ ການວ່າປະກາດວ່າເຮົາມີຜົວເປັນຕົວເປັນຕົນນີ້ ຫ້ວຍເນາະ. ແມ່ນ ບັດວ່າມີຜົວ ຜົວເຖົ້າກໍຍັງຂີ່ລົດອີຫ້າງຢູ່ ເຂົາວ່າ ໂອ້ຍ ມັນກໍລ່ອຍນຳອັນນີ້ ອັນນີ້ ອັນນີ້ ໃຄແນ່ ກະເດ້ ເງິນເດືອນລາວກໍມີເນາະ ເຖິງລາວມາແຕ່ງມາແປງ ມັນກະຊີວິດມັນກະປ່ຽນແປງຫຼາຍເຕີບເດ້. ແຕ່ແບບວ່າດີຂຶ້ນເນາະ ງ່າຍໆເນາະ. ເຮົາກໍພູມໃຈ ເຖົ້າເຮົາບໍ່ໄດ້ຕິ. ໂດຍ. ເຮົາເຮັດຢູ່ເຮັດກິນ ເຮືອນສາມນ້ຳສີ່ ເຮົາໄດ້ເບິດ. ໂດຍ ແຕ່ເປັນຫຍັງເຮົາບໍ່ເຮັດ ເຮົາຢາກໃຫ້ລູກເຮົາເປັນວຽກ. ສອນລູກໄປນຳເນາະ. ແມ່ນ ຝຶກເພື່ອວັນໜຶ່ງບໍ່ມີເຮົາ ເຂົາເຮັດໄດ້. ເພິ່ນຈະໄດ້ເພິ່ງພາຕົວເອງເນາະ ງ່າຍໆເນາະ. ຄັນເຮົາເຮັດໝົດທຸກຢ່າງ ລູກກໍບໍ່ເປັນໃດ໋. ແມ່ນ. ໂດຍ ໂດຍ ໂດຍ. ແຕ່ຕອນນັ້ນກໍເພິ່ນເປັນຄົນມີອາຍຸຄືກັນເນາະ. ອາຍຸ ລື່ນກັນເປັນ 10 60 ປາຍ. ໂອ້ ໂອ້ ລື່ນກັນຫຼາຍເຕີບ. ແຕ່ວ່ານິໄສ ແລະກະຄວາມທີ່ວ່າລົມໄດ້ດົນ ຍ້ອນວ່າຄວາມສັດຊື່ຕົງເປະຂອງລາວ ຕົງໃນການໂອນເງິນໂອນຄຳ ແຕ່ໂທໄປບາງເທື່ອນີ້ກໍຮັບ ບາງເທື່ອນີ້ກໍບໍ່ຮັບ ກະຢ່າ ຄວາມສຸກຂອງໃຜມັນ. ໂດຍ. ແລະຂໍແຕ່ວ່າຕົງເປະໃນການແບບວ່າຄວາມຮັບຜິດຊອບຂອງລາວ ແບບວ່າມີຕໍ່ເຮົາ ມີສັດຈະເນາະ. ມີສັດຈະ ແລ້ວເຮົາກໍສັດຊື່ ເຖິງລາວບໍ່ຮັບກໍຢ່າລາວ ບາງເທື່ອໂທໄປທິດໜຶ່ງລາວຮັບບໍ່ສອງເທື່ອ ກໍຢ່າລາວ. ແຕ່ເຮົາຍັງໂທໄປເນາະ. ໂທໄປ ລາວຮັບກໍຢ່າ ເລື່ອງລາວ ເລື່ອງຂອງລາວ ແຕ່ວ່າຮອດບາງທີລາວຕິ້ງມາໂລດ ເອົາຢ່າງຕ່າງລ້ຽງລູກນະ ເຮົາກໍດີໃຈຫັ້ນນະ ຖືວ່າໄປບາງເທື່ອກໍເປັນບຸນຂອງເຮົາບໍ ທັງໆທີ່ເຮົາກໍສັດຊື່ແບບນີ້. ຖາມວ່າຕອນນັ້ນກໍມີຢູ່ບໍ່ຄົນຢາກລົມ? ມີ ແຕ່ມັນບໍ່ຄືລາວ ແບບຄວາມຕິ່ງ ອັນ ຄວາມຊັບພອດມັນບໍ່ຄືລາວຫັ້ນນະ. ໃນກໍລະນີເປີດຄລິບໄປອີກມື້ນີ້ ລາວເຫັນລາວຈັບຈະຂໍຄືນດີໄດ້ສຳລັບອັນນີ້? ບໍ່ ເຮົາລົມກັນແລ້ວ ຄື ຄັນລາວຄືນເຮົາແຮງບໍ່ເປີດ. ຄັນລາວຄືນແລ້ວລາວໃຫ້ເຮົາແບບອັນສ່ຳລາວໃຫ້ຄືແຕ່ເກົ່າ ເຮົາແຮງບໍ່ເປີດ ເພາະເຮົາກໍອາຍຸສ່ຳນີ້ແລ້ວ. ໂດຍ. ບາງເທື່ອພຸ້ນລາວກໍເລີກພໍດີ ພີ່ໄປເປີດໃຈເບິ່ງ ກັບມາຂໍຄືນດີອີກຊີ້ນະເນາະ ບໍ່ແນ່ໄດ໋. ຊິດີບໍ່ແບບນີ້? ມັນບໍ່ຄືເກົ່າເນາະ ແກ້ວມັນລາວ ມັນຢາກຄືເກົ່າ. ມັນເປັນແບບວ່າເຮົານີ້ເປັນຈັ່ງໃດ ເປັນແບບວ່າເພິ່ນມາລະບາຍເນາະ. ແມ່ນ. ຄັນຊິເວົ້າຫັ້ນນະ ເລື່ອງຄົນໃຈມາທີ່ ບັດນີ້ໄປ ບັດນີ້ໄປປະນີ້ ມາປະນີ້ເນາະ ເປັນອັນນີ້ຫັ້ນນະ. ຕົວະແລ້ວມະນຸດເນາະ ຖ້າມັນກັບມານີ້ ບາງທີກໍອາດຈະອ່ອນກັນຢູ່. ອ້າວ ກໍຄືທາງການປະກາດທາງຜູ້ນີ້ ຄືພ້ອມແລ້ວໃນການສະຫຼະໂສດເນາະ. ແມ່ນ. ແຕ່ວ່າຕ້ອງເປັນແລ່ນຕາມທີ່ເອື້ອຍໄດ້ເວົ້າມາເລື່ອງເນາະ. ແມ່ນ. ຄືການທີ່ອອກຫາຄູ່ນີ້ຄືຫຍັງ ເອື້ອຍໄດ້ມາຊ່ວຍເຫຼືອ ຫຼືວ່າຊັບພອດໃນຊີວິດຂອງເຮົາເນາະ. ກໍບໍ່ໄດ້ວ່າໃຫ້ຮັບໝົດທຸກສິ່ງທຸກຢ່າງ. ບໍ່ໄດ້ຮັບໝົດດອກ. ແບ່ງເບົາຊ່ວຍກັນເນາະ. ແບ່ງເບົາຊ່ວຍກັນ. ແບບວ່າໄດ້ລົມກັນແລ້ວ ໄດ້ຄຸຍກັນແລ້ວ ບາງທີເພິ່ນ ໄດ້ມາຢູ່ເປັນຄອບຄົວດຽວກັນເນາະ. ແມ່ນໆ ເຮົາກໍເພື່ອອະນາຄົດ. ເຮົາກໍຈະໄດ້ໝັ້ນໃຈວ່າ ຜູ້ຊາຍຄົນນີ້ເຮົາສາມາດເພິ່ງພາເພິ່ນໄດ້ເນາະ. ແມ່ນ ເພາະວ່າເຮົາວາງແຜນອະນາຄົດ ເຮົາກໍຕ້ອງວາງໄວ້ໃຫ້ດີເນາະ ບໍ່ແມ່ນຄືເຂົາເວົ້າຫຍັງກໍລອງເບິ່ງ ລອງເບິ່ງ ມັນລອງໄດ້ຢູ່ ລອງບໍ່ໄດ້ ເຫັນຜົວແລ້ວເອົາ ເຫັນເງົາແລ້ວຜູກ ມັນບໍ່ໄດ້ ເຮົາພັດ ມັນກະຊິເສຍເຮົາອີກ. ບໍ່ແມ່ນວ່າເຮົາເກັ່ງ ເຮົານັ້ນ ເຮົາເດ້ ທີ່ຜ່ານມາເຮົາກໍຍັງສູ້ຜູ້ດຽວມາ ລູກກໍຍັງໃຫຍ່ຫັ້ນນະ. ແມ່ນ ແຕ່ເປັນຫຍັງເຮົາເລີ່ມລູກຊິສະບາຍແລ້ວ ເຮົາແຄ່ວ່າຢາກຫາຄົນມາຊັບພອດເພີ່ມເຕີມ ແລ້ວກໍຢາກມີຜູ້ເວລາລົງ ມາທ່ຽວຫາແດ່ນີ້. ແມ່ນ ຢາກມີຟິວຄວາມຮັກ ບ່າວສາວຊີ້ນະເນາະ. ກໍແຕກຕ່າງກັນຢູ່ເນາະ. ແມ່ນ ມັນກໍແຕກຕ່າງໃດ ຕອນມີແຟນກັບຕອນບໍ່ມີເນາະ. ອ້າວ ບາງເທື່ອຫັ້ນ ອັນພໍ່ໄປບໍ່ ອັນໄປງານອັນນັ້ນງານນີ້ ໄປເປັນຄູ່ແດ່ນະ ເພາະວ່າ ເດັກນ້ອຍໄປໝູ່ມາເປັນຄູ່ເຮົາເບິດ. ຖ້າຜູ້ດຽວ ຫາຄູ່ເຕັ້ນລຳວົງກໍບໍ່ມີ ຢ່າງໜ້ອຍກໍປີໜຶ່ງກໍພໍ້ກັນສອງເທື່ອໃຄແນ່ ພໍໄດ້ໄປເປັນຄູ່. ຢ່າງໜ້ອຍ ລາວມີຄູ່ຢູ່ເດ້ ເພາະວ່າ ໂດຍ ຄືຊ່ວງນັ້ນເພິ່ນກໍເຄີຍມາຫຼິ້ນນຳຢູ່ບໍ່? ມາເທື່ອໜຶ່ງ. ໂອ້ ເພິ່ນເຄີຍມາຫຼິ້ນນຳ ມາເຫັນໜ້າເຫັນຕາແລ້ວ ລະຈັ່ງອັນນັ້ນ. ໂອ້ ແຕ່ກ່ອນຊິມາກໍຄືເຮົາເວົ້າແຫຼະ ລາວກໍມີສັດຈະ ເຮົາບອກວ່າສົ່ງເງິນເທົ່ານັ້ນເທົ່ານີ້ ເທົ່ານີ້ເທົ່ານັ້ນ ລາວກໍໄດ້ຕາມທີ່ນັ້ນແຫຼະ ມາ ເຮົາບອກ ມາກໍເງິນຕົງນັ້ນກໍ ເຮົາກໍຊັບໄວ້ລ້ຽງລູກລ້ຽງເຕົ້າເຮົາຫັ້ນແຫຼະ. ເອົາງ່າຍຄືຫາເງິນເພື່ອນນີ້ກໍສົ່ງລູກເນາະ. ແມ່ນ ແຕ່ວ່າເລື່ອງແມ່ນີ້ກໍມີແມ່ມີລາຍໄດ້ຢູ່ ແຕ່ວ່າຄືວ່າລູກຍັງຮຽນຢູ່ເນາະ ແມ່ນ ຫາເງິນເອງບໍ່ໄດ້ ແມ່ກໍ ໂດຍ ໂດຍ ສຽງລົດເນາະເອື້ອຍ ປ້າ ແມ່ນ ໂອ້ ບໍ່ເວົ້າ ຢູ່ແຄມທາງ. ຖ້າມີຜູ້ເຂົ້າມາໄດ້ຕົງສະເປັກແບບນັ້ນ ແບບເກົ່ານີ້ ດົນບໍ່ຈຶ່ງຕັດສິນໃຈ? ກໍບໍ່ດົນ ບໍ່ດົນ. ແຕ່ວ່າ ຄົນເຮົາບໍ່ໄດ້ສຶກສາດົນປານນັ້ນດອກ 3 ເດືອນ 6 ເດືອນນີ້ກໍໂອເຄນະ. ຂຶ້ນຢູ່ກັບຜູ້ທີ່ເຂົ້າມາຫາເຮົາເນາະ ວ່າຊິເປັນໄປຕາມເຮົາວາງໄວ້ບໍ່ ຄິດໄວ້ບໍ່ເນາະ. ຄືບາງຄົນນັ້ນມີເຂົ້າມາ ແຕ່ມີເຂົ້າມາດ້ວຍໃຈ ໂອ້ 3 ປີກໍຍັງບໍ່ໄດ້ ເຮົາກໍຍັງບໍ່ໃຫ້ຄຳຕອບ ມັນດ້ວຍໃຈ ດ້ວຍໃຈ ຄຸຍກັນໄປວັນໆເນາະ ມີເວລາວ່າງແລ້ວກໍລົມກັນ ບໍ່ກ້າຝາກອະນາຄົດນຳ. ແມ່ນ ແຕ່ຄວາມໝາຍວ່າຂາຍຝັນ ເຂົ້າໃຈບໍ່? ໂດຍ ຂາຍຝັນແຕ່ບໍ່ໄດ້ສັກຢ່າງ ເຮົາກໍບໍ່ກ້າ. ເພາະເຮົາເວົ້າແລ້ວເຮົາຕ້ອງເຮັດ. ໂດຍ ຄືເຮົາວ່າຕັດສິນໃຈຄົບ ເຮົາກໍຄົບ ແຕ່ວ່າເຈົ້າຊິມາຂາຍຝັນໃຫ້ເຮົາຫຼາຍ ເຮົາກໍບໍ່ໄຫວ. ໂດຍ ກໍມີແຕ່ວ່າຊິຝາກໄວ້ສ່ຳນີ້ແຫຼະທຸກຄົນເນາະ ລອງໃຫ້ FC ເນາະ ຫຼືວ່າໜຸ່ມທາງໃດກໍໄດ້ ທາງໃກ້ທາງໄກກໍ ຖ້າເຫັນຄລິບນີ້ແລ້ວຄິດວ່າຕົງຕາມສະເປັກ ແຕ່ວ່າຢາກໂອ້ຢາກລົມເນາະເອື້ອຍເນາະ ແຕ່ຕົງໆເດ້ ເອົາຕົງໆເນາະ ບໍ່ຕ້ອງແບບວ່າ ສາວນີ້ກໍເປັນສາວຕົງໆເນາະ ເວົ້າມ່ວນ ເວົ້າຫວານ ເວົ້າອ່ອນບໍ່ເປັນ ກໍຄືແບບນີ້ແຫຼະເນາະ ແຕ່ເຮືອນສາມນ້ຳສີ່ນີ້ໂອເຄໄດ້ຢູ່ ຄືແບບນີ້ແຫຼະ ຄືເຫັນ ຄືເຮົາບໍ່ຕ້ອງແບບວ່າ ບໍ່ຕ້ອງ ແປງວາດ ແປງວາດເຂົ້າຫາກັນ ບໍ່ເອົາ. ເອົາຕົງໆນີ້ໂລດ ຊັດເຈນດີ ຮັບໄດ້ກໍຄຸຍ ຮັບບໍ່ໄດ້ກໍເຈົ້າກໍ ກໍບໍ່ເປັນຫຍັງ ເນາະ. ຜ່ານແລ້ວຄົນນະ ຄືໃນເຟສລາຍເອື້ອຍນີ້ອັນເກົ່າບໍ່ ຫຼືປ່ຽນໃໝ່ແລ້ວບໍ່? ເຟສລາຍອັນເກົ່າ ອັນເກົ່າ ຈຳບໍ່ໄດ້ ບໍ່ຄ່ອຍໄດ້ແຈ້ງເນາະ ເນາະ ກະແຕ່ເພິ່ນ ໂອເຄ ດຽວຊິເບິ່ງໃຫ້ເນາະ ມີແຕ່ວ່າທາງ FC ຫັ້ນແຫຼະເນາະ. ວອດແອັບກໍມີ. ໂອ້ ມີທຸກຢ່າງເບິດເລີຍເນາະ ມີ ຄົບເບິດ ຄົບເບິດ. ໂອເຄ ຊິໄດ້ທາງໃດເດ້ ແອັບເຟສລາຍເນາະ ຊິໄດ້ເງິນທາງໄກໄປແລ້ວ. ໂດຍ ໂດຍ ກໍລອບນີ້ຂໍໃຫ້ເອື້ອຍສົມຫວັງຕາມໃຈຕ້ອງການເນາະ. ເຮົາກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພົບກັນໃນມື້ໜ້າ ເພື່ອມີຂ່າວດີຊິໄດ້ມາອັບເດດໃຫ້ FC ເຮົາໄດ້ຮັບຮູ້ກັນ. ໂດຍ ຂ່າວດີໄວໆ ເດີແມ່ເນາະ. ໂດຍ ກ່ອນປີໃໝ່ນີ້ເນາະ. ພໍໄດ້ໝູ່ເຂົ້າດາວນີ້. ໂອເຄ ໂອເຄເນາະທຸກຄົນເນາະ. ໂດຍ ສະບາຍດີເດີ. ເຈົ້າ ສະບາຍດີ.